ອ້ໂຫ ທຳມະຊາດແຖວນີ້ ວັງເວງສອງເລີຍທຸກຄົນ. ແລ້ວ ແລ້ວຫາຍເຈົ້າ? ຍັງ ຍັງ ຢູ່ທາງເລີ ເຮັດທາງເລີ. ອໍ ມາເອົາແຮງໝູ່ມື້ນີ້ເນາະ. ສະບາຍດີຍາມເຊົ້າໆທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ຊົນນະບົດລາວອີກມື້ໜຶ່ງທຸກຄົນ. ອັນນີ້ຄືສະຖານທີ່ບ້ານຜາບັງ ເມືອງເຊໂປນ ແຂວງສະຫວັນນະເຂດນະ. ຍັງຢູ່ທີ່ຜາບັງຢູ່ເດີທຸກຄົນ. ບັນຍາກາດຍາມເຊົ້າໆທຸກຄົນ. ມື້ນີ້ຈຸດປະສົງຊຸມເຮົາຊິໄປພຸ້ນໃດ໋ ໄປຕາມຕິດວິຖີຊີວິດຂອງຊາວບ້ານທີ່ກຳລັງຂະໝຸກຂະໝຸ່ນຢູ່ກັບນາເວະພຸ້ນແຫຼະ ຢູ່ພູພຸ້ນນະ. ມື້ນີ້ເຮົາຊິໄປໄຮ່ຊາວບ້ານ ເຫັນເຂົາເຈົ້າ ມື້ວານນີ້ຝົນຕົກ ເຂົາເຈົ້າຈະນຳໄຮ່ນະ ເຫັນຫຼັ່ງກັນໄປຍືດໆແຖວນີ້ແຫຼະ. ໂອ້ໂຫ ທຳມະຊາດແຖວນີ້ ວັງເວງສອງເລີຍທຸກຄົນ ວັງເວງ ຫຼື ຫຼວງພະບາງ. ເຮົາຊິໄປສັກໄຮ່ນຳໄຮ່ນຳເຂົາເຈົ້າ ໄປເບິ່ງວ່າເຂົາອອກແຮງງານກັນ ເຂົາເອົາແຮງກັນໄດ໋ນະ. ໂອ້ ລົດເຈີລົດ. ໂອ້ ແອບວ່າຢູ່ຖຽງນາ ຖຽງນາພັນລ້ານ ວິວພັນລ້ານເລີຍ. ອັນນີ້ຈະເປັນໄຮ່ເກົ່າເຂົາ ໄຮ່ໃນປີຜ່ານມາແລ້ວ ອັນ ໄຮ່ໃນ 2-3 ປີຜ່ານມາ ມັນເປັນໄຮ່ລົກແລ້ວລະ. ນີ້ ອັນນີ້ຮອດໄຮ່ຊາວບ້ານ ອັນ ມັນຈະມີຫຼາຍຈຸ່ມນະ ຫຼາຍຈຸເຂົາເຈົ້າມານະ. ອັນນີ້ຈະເປັນອີກເຈົ້າໜຶ່ງ ເພາະວ່າເມື່ອວານນີ້ຝົນຕົກ ແລະ ດິນຊຸ່ມ ເຂົາເຈົ້າຈະສັກໄຮ່ ທ່າມກາງທຳມະຊາດທີ່ສວຍງາມເລີຍ. ໂອ້ ທຳມະຊາດ ທະເລໝອກຍາມເຊົ້າ ທະເລໝອກ ທະເລໝອກ. ມາຫຼາຍໆຄົນ ຜູ້ຍິງນີ້ ແມັກແຊມນີ້ຈ້ອຍເນາະ ຈ້ອຍ. ສະໝຽງຊິຈັດ ນາ ສະໝຽງຈັດ ຈັດນີ້ຄືສັກ ເປັນຜູ້ສັກ ຜູ້ຍິງເປັນຜູ້ຈ້ອຍ ຈ້ອຍລະຄືນ້ຳປ້ອນເຂົ້າ. ອັນນີ້ຄືແນວພັນທີ່ເຂົາເຈົ້າເອົາມາປູກນະ. ເຊີອັນນີ້ກ່ອນບໍ່? ເຈາະກັນໃນໄວ້ຕຶງສະລໍ. ອັນນີ້ຄືຢາຂີດມົດ ຢາກຳຈັດມົດ ຂ້າມະແລງ ກຳຈັດມົດກັບສີດໂຕນີ້ເຊີພ້ອມ. ຖ້າເຮົາມີເຊີນີ້ນະ ຫຼັງຈາກປ້ອນເຂົ້າລົງຫຼຸມໄປແລ້ວ ມັນຈະຢ້ານມົດນະ ຢ້ານມົດເອົາໄປ ຢ້ານມົດເອົາໄປກິນ. ເຂົາເຈົ້າຕ້ອງບົດອັນນີ້ເຊີ ຕຳໃຫ້ມັນມົນເອົາເຊີ. ກິນເຂົ້າຢູ່ພີ້ເລີຍແຫຼະເນາະ. ຈ້າໂດຍໄລຕະລຶບມື້ນີ້. ກິນເຂົ້າເຊົ້າແລ້ວກໍລົງ. ເອົາ ໄປ ມື້ນີ້ໂອກາດດີລະ ມື້ນີ້ເຮົາມາຕາມຕິດວິຖີຊີວິດຂອງບັນດາພີ່ນ້ອງເຮົາ. ນີ້ຖຽງນານີ້ກໍ ອໍ ຖຽງໄຮ່ນີ້ຄັກຂະໜາດເລີຍ. ຈຸດຊົມວິວຂອງຜາບັງທຸກຄົນ. ອັນນັ້ນກໍຈະເປັນຫຼັກເຄືອຂ່າຍຢູນີເທວ ຫ່າງຈາກໝູ່ບ້ານມາກໍປະມານ 2 ຫຼັກ ມີຮອດ 2 ຫຼັກ ປະມານຫຼັກໜຶ່ງ ຍັງຄ່ອຍເຫັນຫຼັງຄາເຮືອນຢູ່ເດ້ພຸ້ນນະ. ໂອ້ ຂ້ອຍສະອອນທຳມະຊາດ ງາມສຸດຍອດເລີຍນີ້ ມຸມ 360 ອົງສາ ມີແຕ່ເມກເມາະ ທະເລເມາະເລີຍມື້ນີ້ ຍາມເຊົ້ານີ້. ມີຮູ້ວ່າຝົນຊິຕົກຫຼືບໍ່ມື້ນີ້ ແຕ່ວ່າຍາມເຊົ້ານີ້ເກີບແບບນີ້ທຸກມື້ນະ ຢູ່ທີ່ຜາບັງ ຫຼື ເຈງຕູບກໍຕາມ ທຳມະຊາດຈະງາມແບບນີ້ແຫຼະ. ຢາກີລະຈັດຈ້ອຍເດ້ຢາກີ. ອໍ ຂອງເມຍເນາະ ມາໃຫ້ເນາະ. ມື້ວານນີ້ຝົນຕົກກໍເລີຍຈັດຈ້ອຍ. ໂປນສະໄລ ໄຮ່ສີ່ຜືນເນາະ ສັກໄຮ່ເບິດມື້ນີ້. ສີ່ຜືນຫ້າຜືນເດີ. ສ່ວນຫຼາຍເປັນກົກມະໂຫດ ກົກມະໂຫດກໍອອກມາຫຼາຍນະແຖວນີ້ ໃນຂອບເຂດບໍລິເວນປ່າແຖວຊາຍເຮົານະເປັນຜູ້ສັກ. ເດ້ ເຂົາເຈົ້າສັກກໍໄດ້ເປັນຫຼຸມ ເປັນຫຼຸມແລ້ວເປັນຂຸມນີ້ ເຈົ້າຈະສັກຫ່າງໆແບບນີ້. ເອົາ ແພ້ເຂົາຢູ່ບໍ່ເຮີ້ຍ? ຜູ້ຍິງຫຼາຍເນາະ. ຜູ້ຊາຍຈັກຄົນມື້ນີ້? ຫ້າຄົນ. ຫ້າຄົນ. ນັກຜູ້ຊາຍແລ້ວນີ້. ອໍ ຜູ້ຍິງຫຼາຍນີ້ບໍ່ແພ້ເຂົາເດ້ເນາະ. ແມ່ນ. ເຂົານຳ ເຂົາປ້ອນເຂົ້າໄວໄດ໋. ຈຸດ ຜູ້ ຈັກໜ້ອຍກໍໃຫ້ຜູ້ຍິງມາສັກ. ອໍ ເຮີເຂົາຊອຍເນາະ. ເຮົາບໍ່ໄຫວໄດ໋ ສີ່ຫ້າຄົນ. ຜູ້ຍິງຈັກຄົນ ຜູ້ຍິງ? ລະດັບ 10 ເນາະ. ອໍ ອໍ ອັນສັກເຈົ້ານີ້ເອົາໂຫລູກປືນເນາະ ໂຫລູກປືນມາເຮັດ. ຖ້າເຮົາມີເອົາໂຫລູກປືນມາເສີມ ມັນຊິອັນນັ້ນເດ້ ມັນຈະຖືກຂີ້ຫີນ ມັນຈະປູ. ຜູ້ ແມ່ຍິງເຂົາເຈົ້າໄປຖ້າປ້ອນຂຸມລຸງ ນັ້ນກໍຄືປ້ອນເຂົ້າລົງດິນທຸກຄົນເອີຍ. ຮອດລະດູການແລ້ວ ຊາວບ້ານນີ້ກະຈະຫຼັງສູ່ຟ້າໜ້າສູ່ດິນ ຢູ່ກັບອັນນີ້ແຫຼະ ຢູ່ກັບໄຮ່ກັບສວນນະ. ອັນນັ້ນກໍເປັນອີກເຈົ້າໜຶ່ງ ເຮັດໂຮໜາມໝາກຈັບອ້ອມໄວ້ໄດ໋. ດິນດອນຕອນຫຍ້າເຂົາເຈົ້າກໍກວ້າງຂວາງ ສຳລັບປູກຝັງ ປູກເຮັດສວນຕ່າງໆ ຄັກ. ຜູ້ຢູ່ພຸ້ນກໍເປັນປ່າຢາງໂບງເຕັມຢູ່ ຂ້າງເບິ່ງນັ້ນ ເປັນຄັນນາ ຄັນນານີ້ ໜ້າຈະເປັນນາໃນເມື່ອກ່ອນແຫຼະ. ເນຍເຕຍບໍ່ແກ? ເນຍເຕຍບໍ່? ເຂົາເຮັດນາບໍ່ໃນເມື່ອກ່ອນ? ອໍ ນາສຳມະນາເນາະ. ສູນສຳມະນາ ເຂົາເອີ້ນວ່າສູນສຳມະນານາຍພັນຢູ່ຜາບັງ ໃນຍຸກສົງຄາມ ວິດສົງຄາມນີ້ ເຫັນບໍ່ ຍັງເປັນຄັນນາຢູ່ ຂອບເຂດ. ບ່ອນສູນສຳມະນາແຕ່ກີ້ເນາະ. ຖ້າວ່າມີນ້ຳນີ້ເຮັດນາກໍໄດ້ເດ້ນີ້. ແຕ່ວ່າຮອດ ແຕ່ວ່າເນີ້ຍ ຖ້າເຮັດຄືແຖວລາວລຸ່ມເຮົາເຮັດນີ້ ນ້ຳມັນມີຄ້າງ ດິນມີອົມນ້ຳແຖວນີ້ ເວລາຝົນຕົກມາແຫຼະ ບັດຝົນເຈົ້າຕົກນັ້ນແຫຼະ ແຫ້ງເສຍເນາະ. ກໍເລີຍມີໄດ້ ນ້ຳມີຄ້າງ. ເອົາ ວິທີການມັນໃໝ່ທຸກຄົນເອີຍ ເຮັດຈັ່ງຊີ້ແຫຼະ. ເວະເພື່ອເວະມັນເດ້ ປ້ອນຕາມຫຼັງ ແມ່ນບໍ່? ແມ່ນ. ຜູ້ຊາຍກໍສັກໄປກ່ອນ ຜູ້ຍິງກໍ ຈັກໜ້ອຍຜູ້ຍິງກໍສັກ ຜູ້ຍິງຈະມາປ້ອນ ສອງ ສີ່ ຫ້າຄົນ ຜູ້ໜຶ່ງມານຳຫຼັງ ຫົກແລ້ວ. ໂອ້ ຄັກເນາະ ສັກຍາມເຊົ້າ ສວຍມາປະແດດຮ້ອນເດ້ນີ້ ຮອດ 11 ໂມງ. 10 ໂມງ 11 ໂມງແດດຮ້ອນ. ເອົາແຫ້ງກັນບໍ່? ແມ່ນ. ເອົາແຫ້ງ ພໍຈັກຫຼາຍຄົນ. ຜູ້ ທີມໜຶ່ງຢູ່ພຸ້ນເດ້ເຮີ້ຍ ຝາກເບິ່ງນຳເດ້. ໃນການສັກນີ້ກໍຕ້ອງເຄີຍ ຕ້ອງອັນນັ້ນໄດ້ ເພາະວ່າສະໝ່ຳສະເໝີກໍໄດ້ ຄວາມຫ່າງໄດ້ ເຮົາເຮັດນີ້ ກະເອົາເລີຍ. ສັກແລ້ວຕ້ອງໝຸນ ໝຸນ ໝຸນໄປນຳ. ມື້ວານນີ້ຝົນຕົກ ດິນຊົມ ຄັນວ່າດິນແຫ້ງນີ້ກະ ມັນຈະຖົມຂຸມ ເວລາເຮົາຖອດຂຶ້ນມາແລ້ວມັນຖົມ. ສະນັ້ນເຂົາເຈົ້າຈະສັກຊ່ວງ ມື້ເລີ່ມຝົນຕົກໃໝ່ເຂົາເຈົ້າສັກແລ້ວ ດິນມັນກໍອ່ອນແດ່. ໂຕນີ້ນະ ໂຕສັກນີ້ນະ ໂອ້ ກວ້າງເນາະ. ແລ້ວບໍ່ມື້ນີ້ບໍ່? ແລ້ວ ແລ້ວ ແລ້ວກໍບໍ່ຮູ້ແລ້ວ. ຍັງມີຮູ້ເນາະ ຍັງມີຮູ້ຜົນນະ. ຕອນແລງແລ້ວຢູ່ເນາະ ປະມານ 4 ໂມງ. ປະມານ 4 ໂມງ 3 ໂມງນີ້ແປງແລ້ວນີ້. ແປງເອົາໄດ້ ມັນຖືກຂີ້ຫີນກະມັນມີປູໄດ໋. ເອົາມາປະຍຸກໃຊ້ເປັນອັນເຄື່ອງມືທີ່ວ່າສັກເຂົ້າໄຮ່. ເຄື່ອງມືປະຊາຊົນນີ້ແຫຼະ. ບ້ານສວນ. ບ້ານສວນ. ຢູ່ດີມີແຮງ. ຈັດແທ້ເມີຍ. ຈັດແທ້ ຈັດແທ້. ອໍ ມາສັກໄຮ່ນຳລູກນຳຫຼານ. ເອົາ ໄຮ່ຂ້ອຍອັນນີ້ ໄຮ່ເຈົ້າເອງເນາະ. ເຈົ້າ. ອໍ ໄຮ່ພໍ່ເພິ່ນ ແຕ່ວ່າລູກຫຼານເນາະ. ລູກຫຼານເປັນ ລູກພໍ່ ລູກໃພ້ ລູກໃພ້ ລູກໃພ້ລູກຊາຍເປັນຜູ້ພາເຮັດເນາະ. ເຈົ້າ. ອີ່ໂພະກໍມາເບິ່ງລູກເບິ່ງຫຼານສັກໄຮ່. ຂ້ອຍນີ້ແຫຼະເຮັດຖຽງ. ອໍ ເຈົ້າເຮັດຖຽງນີ້ເນາະ. ເຈົ້າ. ຖຽງພໍດີຊົນແດດເນາະ ມື້ເລີແດດ. ເຈົ້າ. ດັງໄຟເຮັດຢູ່ເຮັດກິນຢູ່ຕາລາງນີ້. ເຈົ້າ ແມ່ນແຫຼະ. ອໍ ເຂົາຂີ່ລົດບັສ ຝົນວ່າແລ້ວ ເອົາ ດັງໄຟດູເອີຍ. ໄດ້ຫຍັງກິນມື້ນີ້ ມາສູ່ໝູ່ກິນມື້ນີ້ ມີຫຍັງມາກິນ? ປາສອງສາມໂຕ ໃສ່ໝອງ ໃສ່ໝອງ ໄດ້ປາ. ໂອ້ ໃສ່ເຊ ໃສ່ໝາອຶ ໄດ້ປາເນາະ. ໄດ້ປາເສື້ອມອງ ເອົາມາສູ່ໝູ່ກິນ. ເພາະວ່າ ເຄີຍຕະກີ້ກໍເອົາແຫ້ງນີ້ໆນະ. ເອົາແຫ້ງກັນ. ອັນນີ້ມີຫົວລູກປືນຊະນິດເລີນະ ນີ້ ແຕ່ຍຸກສົງຄາມພຸ້ນແຫຼະນີ້ ແມ່ນຊິ້ນສ່ວນຂອງລູກປືນ ອາວຸດຮັບໃຊ້ສົງຄາມທັງນັ້ນເລີຍ. ເຂົາເຈົ້າເອົາລູກມັນ ເຂົາຕີອອກເລີຍລະ ແລ້ວເຂົາເອົາມາເຮັດປະກອບໃສ່ກັນກັບໄມ້ນີ້ນະ ເພື່ອໄປສັກ. ເວລາມັນຖືກກີ້ຫີນ ມັນຈະປອດໄພ ມັນຈະມີປູ. ຖ້າວ່າເຮົາເອົາໄມ້ສັກນີ້ ມັນຈະໄດ້ແຫຼມຕະຫຼອດນະ. ອັນນີ້ຄືອຸປະກອນທີ່ນຳໃຫ້ເຂົາເຈົ້າ ບັນດາສັກຢູ່ຫົວພູຕ່າງໆ ເຂົາເຈົ້າຈະໃຊ້ອັນນີ້ໝົດ ຢູ່ຂອບເຂດຜາບັງນີ້ ຜາບັງຈຽງຕູບ ເຂົາເຈົ້າໃຊ້ໂຕນີ້ ນີ້ຄືອຸປະກອນສັກໄຮ່ເຂົາ. ແຮງງານເຂົາເຈົ້າຫຼາຍຄົນໃນມື້ນີ້ນະ ປະມານ 10 ປາຍຄົນ ມັນເກືອບ 20 ນະ. ໂອ້ ທີມງານເຮົາເຕັມຢູ່. ສັກໄຮ່ນີ້ກະ ເຂົາເຈົ້າຜູ້ຊາຍນີ້ຊິສັກໄປກ່ອນນະ ເປັນແຖວເປັນແຖວໄປນະ. ຜູ້ຍິງນີ້ກະປ້ອນເຂົ້າລົງນຳຫຼັງ ເປັນແຖວເປັນແຖວໄປໄດ໋. ຖ້າບໍ່ເຮັດເປັນແຖວ ມັນຈະຫຼົງ ມັນຈະຫຼົງລືມວ່າຂຸມເລີປ້ອນແລ້ວ ຂຸມເລີມີທັນປ້ອນ. ເຂົາເຈົ້າຈະປ້ອນລົງແລ້ວ ເຂົາເຈົ້າຈະເອົາໄມ້ອັດເອົາ. ຈັດໄດ້ ເອີ ຈັດເລີຍ ໄປຈັດນຳໝູ່ກ່ອນ. ສະບາຍຫຼາຍເຕີບ ມື້ນີ້ມັນມີຮ້ອນປະເລີເນາະ. ປົກກະຕິແຕ່ລະມື້ນີ້ ຖ້າຝົນມີຕົກນີ້ ເວລາ 6 ໂມງ 7 ໂມງ ເລີ່ມມີແສງແດດຂຶ້ນມາແລ້ວນະ. ແຕ່ມື້ນີ້ຍັງຄຶ້ມຟ້າຄຶ້ມຝົນຢູ່ ມັນກະເໝາະໃນບັນຍາກາດສັກໄຮ່ນຳໄຮ່ຂອງຊາວບ້ານນະ. ຫົວໂພນກໍສັກໃສ່ເລີຍເນາະ. ບໍ່ເລີຍເດ້ ແຕ່ວ່າຫົວໂພນມັນສູງ ຢ້ານວ່າດິນມັນແຫ້ງ ຢ້ານເຂົ້າບໍ່ງາມ. ງາມຄືກັນບໍ່? ໂອ້ ບ່າວສີຫອມກໍສັກອີກ ເປັນເນາະ. ໂອ້ຍ ພໍໄດ້ຢູ່. ແຕ່ວ່າສະແດງວ່າເປັນເຂີຍຊົນເຜົ່າໄດ້ແຫຼະ. ຢ່າກາຍໄດ໋ ກາຍບົນບໍ່ທັກໄດ໋. ຄັນຝົນມີຕົກນີ້ ດິນມັນຈະແຂງ. ດິນແລະແປັກ. ໃຜວ່າຢ້ານຖືກລະເບີດ ມີລະເບີດຕິດແຖວນີ້ ຫຼາຍເດ້ຄົນລາວສັກ. ເຄີຍເຈີບໍ່ລະເບີດ? ເຄີຍເຈີບໍ່ສັກໄຮ່? ແຕກ ບໍ່ເຄີຍເນາະ. ເວລາເຮົາຈູດໄຮ່ນີ້ເຄີຍບໍ່ ມາແຕກມາຫຍັງນີ້ຖືກ ມີເນາະ? ບໍ່ມີ. ຖ້າເຮົາເຮັດຢູ່ພູນີ້ຄືຊິຖືກເນາະ ຄືຊິມີທາງຢູ່ພູພຸ້ນ ທາງໄຮ່ຢູ່ພູຄືຊິມີ. ໂອ້ຍ ສີຫອມກໍເຮັດນຳເຂົາອີກເນາະ. ໂອ້ຍ ມາເຮັດແລ້ວຕ້ອງຊ່ອຍກັນ. ອັນໃນຫົວມັນນີ້ເຂົາເຈົ້າໃສ່ຫຍັງ ສີຫອມ? ອັນນີ້ຈະເປັນອັນຫົວລູກກະສຸນປືນ. ອັນນີ້ເຂົາຍິງຍົນໃນຕະກີ້ ທະລຸຍົນໄດ້ລຸ້ນນີ້. ມີຫົວລູກປືນຕະອໍລຸ້ນເລີ ພວກເຮົາກໍມີຮູ້ຈັກຄືກັນ. ເຂົາ ມັນຊິມີກະສອບມັນຢູ່ນີ້ ແຕ່ກະສອບມັນເຂົາອອກໝົດແລ້ວລະ. ມັນຈະມີມື ມັນມີສະເກັດມືຢູ່ໃນນີ້ ແຕ່ເຂົາອອກໄປແລ້ວນີ້ ເຫຼືອແຕ່ເປັນເຫຼັກເສດແລ້ວ. ເຂົາມາເຮັດ ເຂດຜາບັງອີກຕູ້ມີແຕ່ໄຊນີ້ ເພາະວ່າເວລາສັກລົງໄປ ແຄ່ນດິນແຂງ ມັນເຈີຫີນນະ ມັນປູ ຄັນເອົາໄມ້ນີ້ ເອົາອັນນີ້ມາເຊີສະບາຍ ສະບາຍເລີຍເນາະ. ວາຍ ນີ້ ຜູ້ເລີເຍີະ ມາໄດ້ເປັນເຂີຍເຜົ່າບຣູນີ້ ຕ້ອງເຮັດສັກໄຮ່ນຳເດີ. ສັກໄຮ່ຊ່ອຍພໍ່ເຖົ້າແມ່ເຖົ້າ. ໂອ້ ເຈົ້າໄວເນາະ ປັບ ປັບເນາະ. ເອົາ ຜູ້ຊາຍນີ້ແປດຄົນສັກໄຮ່ມື້ນີ້ ເກົ້າທັງພໍ່ຕູ້ເພິ່ນ ເພິ່ນເປັນທັນມາສັກນຳ. ຜູ້ຍິງນີ້ 12 ຄົນ ປັນຜູ້ປ້ອນນະ ເອົາເຂົ້າແລ້ວປ້ອນລົງ ປ້ອນລົງ ປ້ອນລົງຂຸມ. ບັນຍາກາດຍາມເຊົ້າ ມີສຽງນົກຮ້ອງແວ່ວໆ ມັນຄືສຽງຈາກທຳມະຊາດ. ເງິນບໍ່ຂະຫຍັບເລີຍມື້ນີ້ບໍ່? ອັນນີ້ນີ້ເປັນແມ່ນນາໃນຍຸກຕະກີ້ນະ ເຂົາເອີ້ນວ່າສູນສຳມະນານາຍພັນ ສູນສຳມະນານາຍພັນ ຕະກີ້ເຂົາມາເຮັດນາຢູ່ນີ້ແຫຼະ ເປັນສະຖານທີ່ຂອງບຸກເບີກຂອງໃນຍຸກຕະກີ້ທຸກຄົນ. ສິ້ນສຸດສົງຄາມແລ້ວຊິມີສູນສຳມະນາ ຢູ່ລະໂກກໍມີ ຢູ່ພະບັງກໍມີນະ ແຕ່ວ່າເຂົາເຈົ້າເປັນເລື່ອງມັນຈັ່ງປະ ເຈົ້າບໍ່ໄດ້ເຮັດຕໍ່ແລ້ວ ເພາະວ່າມັນມີແຫຼ່ງນ້ຳນະ ນ້ຳມີຂາງ ຝົນຕົກມານ້ຳກໍແຫ້ງເລີຍ ຝົນເຊົາມັນກໍແຫ້ງນະ. ເວລາຕອນນີ້ 7 ໂມງທຸກຄົນເດ້ ຍັງມີເຫັນແສງແດດອອກມາມື້ນີ້. ໂອ້ ສະອອນທຳມະຊາດ ຄວັນຕົ້ມກຸ້ມເລີຍ ທະເລໝອກຍາມເຊົ້າ. ພູໂຕນີ້ກໍເປັນພູຫີນນ້ຳໜໍ່ກັນ ແຕ່ວ່າປ່າໄມ້ປົງຫຼາຍ ເຮັດໃຫ້ປະດັບຄວາມງາມຂອງພະບັງນະ. ຊາວບ້ານກໍຢູ່ຕາມລ້ອງພູນີ້ລະ ພາກັນປູກເຂົ້າ ປູກມັນຕົ້ນ ເປັນຮົ້ວສວນເຂົາເຈົ້າ. ນີ້ ໂຕນີ້ເປັນອັນປ່າຢາງບົງ ເຂົາປູກໄດ້ 7-8 ປີນະ. ເຫັນແຕ່ຄັນຄູທຸກຄົນເດ້. ຫຼາຍໆຄົນກໍຖາມວ່າສູນສຳມະນານາຍພັນຢູ່ພະບັງຢູ່ໃສເລີວະ? ອັນນີ້ແຫຼະທຸກຄົນເດ້ ຄືສະຖານທີ່ເລີຍນີ້ ໃນມື້ກ່ອນ. ໄປ ບ່າວສີຫອມຊິພາໄປຢ້ຽມຢາມອີກກຸ່ມໜຶ່ງ. ອັນນີ້ເປັນໄຮ່ອີກເຈົ້າໜຶ່ງ ເປັນໄຮ່ທີ່ກວ້າງນະ ເຂົາເຈົ້າຈະສັກເຊີແຖວນີ້ເລີຍ ແຖວເຂດບໍລິເວນນາເກົ່ານີ້ແຫຼະນະ. ສ່ວນຫຼາຍເຂົາເຈົ້າຈະ ເດ້ ປູກຖຽງໄວ້ ນີ້ ເຂົາເຈົ້າປູກຖຽງນານ້ອຍໄວ້ ຖຽງໄຮ່ ເອົາເຂົ້າເອົານ້ຳມາກິນຢູ່ພີ້ລະມື້ນີ້ນະ ກິນເຂົ້າ ເຮັດກິນສູ່ກັນກິນຢູ່ພີ້ລະ. ບ້ານເຮົາເອີ້ນ ຕະກີ້ເຂົາເອີ້ນວ່າລະຫວ່ານ ເອົາແຮງກັນ ຊ່ອຍກັນ. ຖ້າວ່າສັກສອງຜົວເມຍນີ້ກະເຮັດໃຫ້ມັນນານແລ້ວ ມື້ລືມັນແດດນີ້ດິນມັນຈະແຂງໄດ໋ ຈະເຮັດໃຫ້ພົບຄວາມຫຍຸ້ງຍາກໃນການສັກໄຮ່ນ້ຳໄຮ່. ປ່າລຸໄມ້ໄຫຼທັງນັ້ນເລີຍ ທີ່ບ່ອນເຂົາເຈົ້າຖາງໄຮ່ນະ. ຕໍ່ໜ້າມັນກໍເຂົາເຈົ້າຈະປູກໄມ້ວິກເຊີນະ ບໍລິສັດຈີນນີ້ເອົາໄມ້ວິກມາເຊີຫຼາຍແລ້ວ. ນີ້ຂຸມໂບມນີ້ໃຫຍ່ນີ້ ຂຸມໂບມ ແຖວນີ້ມີຂຸມໂບມຫຼາຍນະ ຂະໜາດຂຸມໂບມນ້ຳຍັງມີຄ້າງທຸກຄົນ. ແຕ່ນີ້ຂຸມໂບມ ຢູ່ຫ່າງກັບຂຸມໂບມສາມສີ່ຂຸມ ຂຸມໂບມເຍອະ ຂຸມໂບມຫຼາຍ. ນີ້ຄືແຮງງານຊາວບ້ານທີ່ມາເອົາແຮງກັນໃນແຕ່ລະມື້ ຂີ່ລົດໄຖມາສອງຄັນສາມຄັນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຄົນ. ທີມງານສັກໄຮ່ລະເກົ້າ ຄືຜູ້ຊາຍລະ ແຕ່ວ່າແມ່ຍິງຫຼາຍ. ເຮັດ ບຸກ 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 ເປັນແຖວ ເປັນແຖວໄປເລີຍ ມ່ວນເນາະນີ້. ບາງຄົນເຂົາກໍຈະ ບາງບ່ອນເຂົາເຈົ້າຈະເອົາຕູ້ມາເປີດຟັງພ້ອມເດ້. ແລ້ວແຫຼະໄຮ່ເຈົ້າ? ຍັງ ຍັງ ຢູ່ທາງເລີ ເຮັດທາງເລີ. ອໍ ມາເອົາແຮງໝູ່ມື້ນີ້ເນາະ. ນີ້ ຊີວິດຊາວໄຮ່ຊາວນາ. ໂອ້ຍ ສັກໄຮ່ນ້ຳໄຮ່ ຟັງສຽງນົກຮ້ອງ ສຽງຈາກທຳມະຊາດ. ສອງ ສີ່ 19 ຄົນມື້ນີ້ ທີມແມ່ຍິງນີ້ 19 ຄົນ ຫຼາຍ ຫຼາຍກວ່າເບື້ອງນັ້ນນະ. ເມື່ອຍນຳຫູນີ້ລູກເອີຍ ເມື່ອຍເນາະ ເມື່ອຍເອີຍ ຫູມັນຫຼາຍ. ເຂົາເຈົ້າຈະໃສ່ກະຫຍັງ ເອົາເຂົ້າຊື້ກະຫຍັງ ຜູ້ບາງຄົນກໍຊື້ຂອງ ອີງຕາມຄວາມສະດວກເພື່ອມັນ. ບັນຍາກາດຊຸ່ມເຢັນດີມື້ນີ້. ແດດມີທັນອອກມາ. ຝົນຕົກແລ້ວກໍຫັນໜ້າສູ່ ຫຼັງສູ່ຟ້າ ໜ້າສູ່ດິນ. ແລ້ວນີ້ກໍເສຍຫຍ້າອີກໄດ໋ນີ້. ພາສາບຣູເອີ້ນຕະບັດແນ່. ເສຍຫຍ້າເພື່ອຊິໄດ້ກິນເຂົ້າເນາະ ເພື່ອຊິໄດ້ກິນເຂົ້າພໍແຮງ. ຈັກຄົນກະມູນແຖວນີ້ ມີບໍ່ກະມູນ? ໂອ້ ກະມູນເນາະ ແຖວນີ້ເນາະ. ອໍ ກະມູນ ກະມູນບຣູເດ້ ມີແຕ່ຜູ້ສາວທັງໝົດເລີຍແຖວນີ້. ເຮົາຈະມີຮູ້ ມີຈື່ວ່າຜູ້ເລີເປັນຜູ້ສາວ ຜູ້ເລີເປັນແມ່ເຂົາແລ້ວຢູ່ນີ້ນະ ແຕ່ງໂຕຄືກັນເບິດເລີຍ. ຊຸດອອກແຮງງານທຸກຄົນ. ເຂົ້າເຮແລ້ວຢູ່ກະດັງ. ຄັນເຮົາບ້ານນະ ຍາມແລງຮູ້ຈັກເນາະ. ຍອດຜັກກະໂດນງາມໆ ແຕ່ວ່າເຮົາກິນບໍ່ໄດ້ ເພາະວ່າເຂົາເຈົ້າສີດຢາຂ້າຫຍ້າ ກິນບໍ່ໄດ້ທຸກຄົນ ເປັນສານເຄມີຕິດແຫຼະ. ໂຜໂຕບໍ່ໄດ້ມາມື້ນີ້? ອໍ ອິດເຮງບໍ່ນະ ອິດກອງບໍ່? ເອົາແຫ້ງເອີຍ ອິດກອງ. ຜົວຂີ້ຄ້ານ ຜົວຂີ້ຄ້ານ. ໂອ້ ຢ່າເວົ້າໄດ໋ ລາວຮ້າຍໄດ໋ເນາະ. ໂອ້ ເມຍເຮົາເວົ້າເຮົາຂີ້ຄ້ານນີ້. ໄດ້ປະມານ 20 30. ເມືອບ້ານນາຢູ່ບໍ່? ເມືອຢາມບ້ານຢູ່ບໍ່? ບໍ່ ຄາວຽກ ຄາວຽກ. ສ້າງຄອບຄົວແລ້ວ ພໍແຮງດົນໆແລ້ວ ຈະໄດ້ເມືອຢາມແມ່ເນາະ. ຄັນຜູ້ສາວບໍ່ພຸ້ນນະ ຄັນຜູ້ສາວຈີບເລີຍເລີຍ. ບໍ່ແລ້ວ ນ້ອງສາວ. ອໍ ມາແຕ່ບ້ານນາພຸ້ນເດ້ ເພິ່ນມາໂຜຢູ່ພີ້. ໂອ້ ເປັນເນາະ. ກຽກເລີຍລູກກະ. ເຮັດໄດ້ ມັນເຮແຕ່ມືຜິດໆໄດ໋ ບໍ່ຜິດບໍ່? ມັນເຮນີ້ ມັນເຮແຕ່ມື ບໍ່ຜິດບໍ່? ເຜັດອັນນະເຈົ້າ. ໂອ້ ເຮັດຜິດຈະແປະໄດ້ເນາະ. ໄປແຖວຊົນເຜົ່າຕາໂອ້ຍບໍ່ໄດ້ໄດ໋. ຮະ? ຕ້ອງໄດ້ລົງຂຸມທຸກເມັດ. ອໍ ມັນບໍ່ລົງແຫຼະ ເກັບລົງ ບໍ່ລົງຂຸມເລີຍ ຖືວ່າເກັບອີກ. ໂຕຍຕັນເດ້ ໂຕຍແຍະ ບໍ່ອັກລະໂຕຍແຍະ. ຕ້ອງລົງຂຸມທຸກເມັດເລີຍ ຄັນບໍ່ລົງກໍເກັບລົງອີກ ຄະລຳ. ໂອ້ ລະຍາກ ຂ້ອຍເບິ່ງນີ້ລຳບາກຂະໜາດ. ເກືອດໄດ້ໂຕຍເດ້. ຮະ? ເອີ ໂອ້ຍເດ້ ເອີ. ຢູ່ບ້ານເຮົາກໍສັກເຂົ້າ ສັກກາເດ້ແຕ່ເກົ່າ. ມະ ມະນະ ສັກກາມັນຈະຖີ່ເນາະ. ມັນຈະຖີ່ກວ່ານີ້. ປີໃດຝົນບໍ່ຕົກກໍສັກແບບນີ້ແຫຼະການະ ດຳນານະ. ຈອຍ ຄັນໝູດຈອຍຊາຍໃຫ້ຈະເຕາະສະໝອງ ເຕາະສະໝອງ ເຕາະເລືອກຕັ້ງ. ເອີ ເອີຍ ຕັນ ຈອຍ ຈະເດີຊິລຸກຈະຕັນເລີຍ. ນັ່ງສັກກ່ອນ ນັ່ງກ່ອນ. ນີ້ຜູ້ເຖົ້າມາດຳໃຫ້ ເຫັນຫຼາຍມັນ. ຝົນຕົກນີ້ຄືຊິອອກໄວຢູ່ດອກ ມື້ອື່ນອອກແລ້ວນີ້. ອ້າວ ຝົນກໍເລີ່ມແຫ້ງແລ້ວບາດນີ້. ຝົນຕົກມັນຈະຍາກໜ້ອຍໜຶ່ງນະທຸກຄົນ ເຂົ້າຈະຕິດມື ເວລາເຮົາປ້ອນເຂົ້າລົງຂຸມນີ້. ຂຸມມັນນີ້ກໍຈະລຶບແລ້ວ ຖ້າວ່າຝົນຕົກແຮງນີ້ທຸກຄົນ ປ້ອນບໍ່ທັນນີ້ກໍລຶບໝົດແລ້ວນີ້. ແມ່ນລະອ້າຍເອີຍ ໄວເດ້ ເຮົາເຮັດນຳເຂົາໄວເດ້. ໂອ້ ຝົນຕົກແຮງນະທຸກຄົນ. ຜູ້ນ້ອຍນີ້ກໍບໍ່ຢູ່ເຮືອນເນາະລະເນາະ ມານຳແມ່ ມານຳແມ່. 18 19 ຄົນ. ເຂົາເຈົ້າຈະນຳປ້ອນ ປ້ອນເປັນແຖວ ເປັນແຖວໄປເລື້ອຍໆ. ເອົາ ເຂົາເຈົ້າກໍເຫັນເວົ້າພາສານຳ ພາສາຜູ້ໄທແດ່ ພາສາບຣູແດ່ປົນກັນ. ຜູ້ສາວໄດ້ອາຍເດ້ ຜູ້ສາວ ກະມູນ ຂະມູນບໍ່? ໃຜຂະມູນ? ກະມູນ ກະມູນ ກະມູນ. ຜູ້ໃດກະມູນ? ເດ້ ກຸບນີ້ບໍ່? ສາມສາວ. ໂອ້ ສາມສາວ ສາມສາວ ເຜົ່າບຣູ ສີ່ສາວເຜົ່າບຣູ. ກະມູນກໍຄືຜູ້ສາວເນາະ ແປວ່າໂສດນະ ຍັງບໍ່ໄດ້ສ້າງຄອບຄົວ. ລົມໄດ້ເດ້ເນາະ ລົມໄດ້ ຫຍອກໄດ້. ເອີ ຄັນຮູ້ຈັກພາສາເຂົາ ຮູ້ຈັກພາສາເຂົາ. ແຕ່ວ່າຜູ້ໃດເຂົາແຕ່ງງານກັບບໍ່ໂດນກໍບໍ່ກ້າລົມຄືກັນເນາະ ຢ້ານຄືກັນເດ້. ກະມູນແຍະນີ້ ນີ້ໜຶ່ງ ນີ້ນັບແຕ່ຂາຜູ້ນີ້ມານະ ຜູ້ສາວເບິດ. ເອີ ກະມູນແຍະນີ້. ລາວກໍມານຳໄຮ່ມື້ນີ້ເນາະ. ຫຼັງຈາກນັ້ນ ການປ່ອຍງົວປ່ອຍຄວາຍ ປ່ອຍສັດລ້ຽງຕ່າງໆລົງມາ ເຂົາກໍຕ້ອງລະມັດລະວັງເຂົາ. ຜູ້ມາລ້ຽງງົວກໍຕ້ອງໄດ້ນຳງົວໄປເດ້ ເພາະວ່າຢ້ານມັນກິນເຂົ້າ ກິນເຂົ້າໃນໄຮ່ເຂົາເດ້. ຄຸມບູມກໍບໍ່ເລາະເນາະ ເອົາມາເລີຍ ຕັກມາເລີຍ. ຕົວນີ້ແຫຼະເປັນຂຸມທີ່ເຂົາເຈົ້າຂຸດເອົາສະເກັດລະເບີດນະ ຂຸດເອົາເຫຼັກເສດ. ຖ້າວ່າບ່ອນເລີ່ມມີຂຸມບູມໃຫຍ່ໆນີ້ ມັນຈະມີສະເກັດລະເບີດໃນບໍລິເວນຂ້າງຂອງມັນ. ສະນັ້ນຊາວບ້ານນີ້ກໍມາຫາຂຸດເອົາ ຈະເຫັນຮອຍສຽງຂຸດນີ້ແມ່ນລະ. ສອງ ສີ່ ຫົກ ເຈັດຄົນສັກນີ້ເນາະ. ແປດ ແປດບໍ່? ເອີ ອໍ ຜູ້ຍິງ 10 ປາຍ 10 ປາຍ 18 19 ຄົນ. ໂອ້ ຖືວ່າທີມງານຜູ້ຊາຍທີ່ເຮົາສັກນີ້ກໍໄວສົມຄວນເນາະ. ຖ້າຄັນເຮົາສັກນີ້ ໂອ້ ມີແພ້ເຂົາແລ້ວ ເຂົານຳທັນ ທັນແລ້ວ ເຂົານຳ ເອີ ນຳທັນແລ້ວເຂົາຫຼາຍ. ແພ້ເຂົາອອກ ສັກກໍເປັນແຖວເປັນແຖວໄປເດ້ ສອງໜ້າກັນໄປເລີຍ ແບບດຽວກັບເຮົາດຳນາ. ຈັດນຳເມີຍໝູນ ຍົວ ປະແລະຊະໄດໄມ? ເຈະໂຮງຮຽນ. ໂອ້ ເມີຍໄປດັງມູນ ໄປມູນ ໄປຕາຕະເບົາ ກິນຕະເບົານຳ. ເມີຍໄປດັງມູນ ມາມູນເລີຍ ຕາວ່າຕະເບົາ ເປັນເນາະ ງານພາກ. ທຸກຄົນເອີຍ ອັນນີ້ຄືພື້ນໄຮ່ຂອງຊາວບ້ານຢູ່ທີ່ບ້ານຜາບັງ ເມືອງເຊໂປນ ແຂວງສະຫວັນນະເຂດ. ສິ່ງທີ່ເຮົາເຫັນມື້ນີ້ກໍຄືເຂົາເຈົ້າເອົາແຫ້ງກັນໄດ໋ ເຂົາເຈົ້າຈະຖືວັດຖຸອຸປະກອນໃນການເຮັດໄຮ່ນີ້ມາພີ້ແຫຼະ ຖຽງໄຮ່ພີ້ ເອົາລົດໄຖມາ ເອົາອັນຢູ່ອັນກິນຕິບເຂົ້າມາ ເອົານ້ຳຂອງຢູ່ຂອງກິນມາເຮັດສູ່ກັນກິນຢູ່ພີ້ນະ. ແຕ່ວ່າເຮົາກໍບໍ່ໄດ້ຢູ່ ແຕ່ວ່າເຮົາກໍບໍ່ໄດ້ຢູ່ຈົນເຂົາສັກແລ້ວ ເພາະວ່າເຂົາສັກແລ້ວໜ້າຈະຮອດເປັນຕອນແລງນະ. ເຂົາເຈົ້າເອົາແຫ້ງກັນທຸກຄົນ ໄຮ່ກໍເປັນໄຮ່ທີ່ກວ້າງ ສະນັ້ນ ຜູ້ ບໍລິເວນຂອບເຂດນີ້ແມ່ນໝົດເລີຍໄຮ່ນະ ເປັນໄຮ່ທີ່ກວ້າງ ສະນັ້ນຕ້ອງໃຊ້ເວລາ ບາງເທື່ອກໍຮອດສອງມື້ພຸ້ນໃດ໋. ມີສອງເຈົ້າແຖວນີ້ ໄຮ່ສອງຜືນນະ ທີ່ບ່າວສີຫອມກັບທີມງານໄດ້ພາທຸກຄົນມາຕາມຕິດວິຖີຊີວິດ. ອັນນີ້ຄືການເຮັດໄຮ່ທີ່ພູດອຍທຸກຄົນນະ ເຂດພູດອຍຈະເຕັມໄປດ້ວຍພາບພື້ນຫຼັງທຳມະຊາດທີ່ຂຽວສົດງົດງາມທຸກຄົນ. ມາເມື່ອເລີ ມັນພູມໃຈທຸກຄົນ ເຮົາເປັນການພັກຜ່ອນ ເຮົາມາເບິ່ງວ່າເຂົາເຈົ້າ ຄວາມຫຍຸ້ງຍາກເຂົາເຈົ້ານີ້ ເຂົາເຈົ້າຕ້ອງໄດ້ຫຼັງສູ່ຟ້າໜ້າສູ່ດິນນະ. ຝົນຕົກແລ້ວ ເຂົາເຈົ້າຈະປ້ອນເມັດເຂົ້ານີ້ລົງດິນ ກໍເພື່ອທຳການຜະລິດປູກເຂົ້າໄຮ່ຫັ້ນລະນະ. ຄັນມີເຮັດກໍບໍ່ໄດ້ກິນ. ຜູ້ບາງຄົນກໍເວົ້າວ່າ ຫຼາຍໆຄົນກໍຖາມວ່າຄືມີເຮັດນາ ກະຖ້າວ່າເຍາະເຮັດນາ ຄືທຸກຄົນໄດ້ເຫັນນະ ອັນນີ້ຄືເນື້ອທີ່ນາໃນມື້ກ່ອນແລ້ວ ນາສຳມະນາ ສູນສຳມະນາຄືມື້ກ່ອນ ເຂົາເຮັດນີ້ກະເປັນນາເຮີທີ່ໃຫຍ່ໆເລີຍນະ ແຕ່ວ່າບັນຫາມັນກໍຄືນ້ຳ ນ້ຳມາຫຼໍ່ລ້ຽງເຂົ້ານີ້ ມັນຈະມີ ດິນນີ້ອົມນ້ຳເຂດນີ້ ຝົນຕົກມາແລ້ວມີຢູ່ນ້ຳ ເວລາຝົນຕົກເຊົາ ນ້ຳກໍແຫ້ງໄປຕາມໜ້າດິນເລີຍນະ ມັນດູດລົງພື້ນພຸ້ນ ເຮັດໃຫ້ນາມີນ້ຳ ແລ້ວຫຍ້າມັນຈະປົ່ງຂຶ້ນມາ ມັນຕ້ອງໄດ້ເສຫຍ້າຕະຫຼອດ ມີຕ່າງຫຍັງກໍເຮົາເຮັດໄຮ່ ສະນັ້ນເຂົາເຈົ້າກໍເລີຍປະການເຮັດນາມາ ຫັນໜ້າມາສູ່ການເຮັດໄຮ່ ກໍປູກມັນຕົ້ນ ປູກຢາງໂບງ ປະມານນີ້ທຸກຄົນເອີຍ. ເອົາ ເລື່ອງລາວເຊົ້ານີ້ຂໍໂຈະສ່ຳນີ້ກ່ອນທຸກຄົນ. ຂໍມົກຂອບໃຈທຸກຄົນທີ່ໄດ້ມາຕິດຕາມຮັບຊົມ ແລະກໍເປັນກຳລັງໃຈໃຫ້ບ່າວສີຫອມທຸກໆຄລິບນະ. ບາງຄົນກໍຕິດຕາມໄປເລື້ອຍໆ. ກ່ອນຈາກກັນໄປກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມຊ່ອງທີມງານຊົນນະບົດຂອງພວກເຮົານະເນາະ. ວິດີໂອທຸກມື້ ທຸກມື້ ເວລາ 17 ນາລິກາ 00 ນາທີ. ພົບກັນໃໝ່ໃນວິດີໂອຕໍ່ໄປ. ໄປກ່ອນ ບາຍບາຍ.